ບ່າວຊຽງເອີຍ ເຮັດເຮືອນປະຕູນີ້ ເພິ່ນສ່ຽງຫຼາຍດີ. ຮະ? ຈັກສະຫວ່ານກໍສອງໜ່ວຍເພິ່ນຕາຍ. ໂອ້ ໂອ້ ວ່າ ສະແດງວ່າແຂງເນາະ. ເຈົ້າບໍ່ໄດ້ບອກເຈົ້າສິນເຈົ້າທານບໍ່ ປະຕູວ່າ ບໍ່ ບໍ່ໄດ້ບອກຫຍັງເລີຍວ່າ. ແລ້ວ ຂໍບອກເພິ່ນເດ້ເນາະ. ຊື້ໃໝ່ ຊື້ໃໝ່ກໍພາດເສົາດຽວ ຕາຍປຶບ ນັ້ນແຫຼະ ສາມໜ່ວຍພໍດີ. ໂອ້ ກະທິງແດງ. ໂອ້ ຄັກບໍ່ ຄັກບໍ່ ຄັກໆເນາະ. ເອົາ ຄ່ອຍເດີ ຄ່ອຍເດີ. ໂອ້ ບາດນີ້ ມາແລ້ວບາດນີ້ເນາະ. ໂອ້ ເອົາເນາະ ສະບາຍດີ. ຄືຫຍັງນີ້ເຮັດຈັ່ງຊີ້ນະ? ສະບາຍດີບໍ່ແບບນີ້ນະ? ໂອ້ຍເນາະ ແບບຊີ້ນີ້ ແບບນີ້ເຂົາເຮັດນີ້ຊີ້ ແບບນີ້ ແບບນີ້ ນີ້ ນີ້ ນີ້. ໂດຍ ເອົາເນາະ. ໄດ້ຈັກມື້ແລ້ວນີ້ອາເດຍ? ໂອ້ຍ ຫຶ? ຢູ່ສອງມື້ປາຍ. ໂອ້ ຕາຍ ສອງມື້ປາຍ. ໂອ້ ເບິ່ງເດີ ອ່ະ ເປັນຫຍັງ ອ່ະ ປະ ໂອເຄ ອ່ະ ແລ້ວສອງມື້ປາຍເນາະ. ສອງມື້ປາຍ. ສອງມື້ສາມມື້ນີ້ແຫຼະເນາະ. ຄັນຊິເວົ້າກໍ ສາມມື້ ມື້ນີ້. ຄືໄດ້ຫຼັງໃຫຍ່ງາມແທ້. ໂດຍ. ເລືອກແລ້ວບໍ່ ຊິເຮັດຫ້ອງແບບໃດນີ້? ໂດຍ. ເອົາ ສາຍແລ້ວກໍງາມ. ເອົາງາມ ມອງໄປງາມ ງາມ ງາມເນາະ. ໂດຍ ງາມຢູ່ແລ້ວຊົງນີ້ນີ້. ໂດຍ ຊົງນີ້ງາມ. ນີ້ໝໍເຕະເຮົາໜ້ອຍດຽວ ນີ້ ເບິ່ງນີ້ ເຮົາເວົ້ານີ້ປຶບ ອ້າຍຈອດລົດ ມີຄ້າງລົດບໍ່ ໄປທ່ຽວບໍ່? ຂຶ້ນເຮືອນອາລຽກກ່ອນ ເຮັດທາງຢູ່ນີ້ ເຮົາຢາກໄດ້ທາງຢູ່ນີ້ ມາແຕ່ພຸ້ນກໍໄປຂຶ້ນເລີຍກໍໄດ້. ໄດ້ເນາະ ດຽວຈັ່ງຄ່ອຍວ່າກັນເນາະ. ໂດຍ ທາງທ່ຽວກັນ ອັນນີ້ ອ່ະ ບໍ່ແມ່ນນະ ທາງຢູ່ນີ້ ຢາກປ່ຽນເອົາທາງຢູ່ພຸ້ນກໍໄປ ຕາມແລ້ວແຕ່ເຈົ້າ. ໂດຍ ເຮົາແຕ່ໄດ້ເຮືອນຢູ່ແລ້ວ. ໂດຍ ຂໍແຕ່ໄດ້ເຮືອນຢູ່ຫັ້ນແຫຼະເນາະ ສະບາຍແລ້ວເນາະ ອາເດຍເນາະ. ໂດຍ. ໂດຍ ເອົາເນາະ ພີ່ນ້ອງເອີຍ ເປີດພາບເປີດກ້ອງມາກະນີ້ແຫຼະ ພີ່ນ້ອງເອີຍເນາະ. ໂດຍ. ເດີນທາງມາຮອດປະມານ 9 ໂມງກາງຄືນ ເມື່ອຄືນນີ້ກະພີ່ນ້ອງເນາະ ພາບຝົນຕົກ. ໂດຍ. ຄ່ອຍມາຄ່ອຍໄປເນາະ. ໂດຍ ຂຶ້ນມາກະມາຢ້ຽມຢາມອັບເດດທາງອາເດຍແດ່ ແລ້ວກະຊິເຂົ້າໄປຫາທາງນ້ອງອອນນຳມື້ນີ້ກະພີ່ນ້ອງເນາະ. ໂດຍ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນຄືເກົ່າຄືເດີມ. ມື້ນີ້ກະຖືວ່າແດດແຕ່ເຊົ້າມື້ນີ້ເນາະ. ໂດຍ. ຟ້າຝົນກະຊົງຊິບໍ່ຕົກດອກພີ່ນ້ອງເອີຍເນາະ. ເຮັດວຽກເຮັດງານກະຊົງຊິແລ້ວໄວຢູ່ດອກ. ໂດຍ. ເອົາເນາະ ກະນີ້ແຫຼະພີ່ນ້ອງເອີຍ ຂຶ້ນມາກະມາອັບເດດເບິ່ງທາງບ້ານເຮືອນຊານຂອງທາງອາເດຍ. ໂດຍ. ເນາະ. ໂດຍ ດຽວເບິ່ງນຳກັນພີ່ນ້ອງເອີຍ ອັນໃດຂາດ ສິ່ງໃດ ອຸປະກອນອັນໃດຂາດ ກະຊິໄດ້ນຳເງິນຈຳນວນທີ່ຍັງຕົກຄ້າງຢູ່ ຍັງຢູ່ 2 ລ້ານ ກະຊິມອບສົມທົບໃຫ້ທາງອາເດຍນີ້ແຫຼະພີ່ນ້ອງເນາະ ບ້ານເຮືອນຊານລາວ. ເອົາ ເພິ່ນເຮັດນຳກັນຈັກຄົນອາເດຍ? ຫຶ? ສອງຄົນ. ຈັກຄົນເກາະ? ສອງ. ສອງບໍ່ ຄືສາມ? ສາມ. ສາມຄົນ. ສ້າງນຳກັນສາມຄົນນີ້ ບັດນີ້ອັນ ທາງພໍ່ນ້ອງຫຼານ້ອຍນີ້ມາເຮັດຢູ່ນີ້ບໍ່ບັດນີ້ນະ? ໂດຍ ເຮັດນຳກັນ ເຮັດສາມຄົນນີ້ ບໍ່ໄດ້ແຮງ. ໂອ້ ພໍຈັ່ງວ່າໄວເນາະ. ໂດຍ ຄືສີ່ຄົນເຮັດນີ້ ໂດຍ ແຮງ. ໂອ້ ງາມເລີຍເຮືອນເຈົ້ານີ້. ບໍ່ໄດ້ເຮັດໄດ້ ເອົາແດ່ ຊ່ອຍເຮົາແດ່ ຊ່ອຍກັນຫັ້ນແຫຼະເນາະ. ໂດຍ ໂດຍ ມັນຊ່ອຍ. ງາມເລີຍເຮືອນເຈົ້ານີ້ ຊິຊົງອອກແບບດຽວຄືເຮືອນນ້ອງປູນາຫັ້ນແຫຼະ. ໂດຍ. ງາມໆ ເນາະ. ໂດຍ. ເອົາຊະ ອັນນີ້ ເອົາ ອັນນີ້ຂຶ້ນໄປແຈກໃຫ້ເພິ່ນ ເອົາ ມີຢູ່ ພໍດີລະ ລວມກັບເຈົ້ານຳເດີ ມີຢູ່ສີ່ປ໋ອງ. ໂດຍ. ພຸ້ນລະ ຂຶ້ນໄປໃຫ້ເພິ່ນ ໄປ ຂຶ້ນໄປຊົມເບິ່ງນຳກັນ. ໂດຍ ໄປ. ພໍດີແລ້ວເນາະ ທາງນີ້ກໍໜ້າບ້ານ. ໂດຍ. ດິນທີ່ເຫຼືອນີ້ໜ້າບ້ານ. ໂອ້ ແດດຄັກອີ່ຫຼໍນີ້ເນາະ. ໄປ ຂຶ້ນໄປເທິງພຸ້ນລະ. ໜ້ອຍກໍໄດ້ຂຶ້ນຫຼັງຄາແລ້ວນີ້ເນາະ. ຂ້າງໜ້ານີ້ຊິເປັນຄອນ ຕັດໄປ ເອົາໄດ້ ໄດ້ ໄດ້ ແລ້ວກໍ ແຊັກມາຫຼັງຄາມາທາງໜ້າແບບນີ້ພີ່ນ້ອງເນາະ ກໍຄືໂຮງບ້ານເຮົາ. ໂອ້ ເດີ ເອົາ ພໍດີແລ້ວນີ້ ອາເດຍນີ້ສອນເປັນຊ່າງເລີຍນີ້ເນາະ. ໂດຍ ຝຶກຊ່າງເລີຍນີ້. ເອົາຫຍັງມານີ້? ເດີ ເອົາ ສະບາຍດີພໍ່ເດີ. ທາງເທິງນຳເດີເນາະ. ນຳກັນສາມຄົນບໍ່ ຊຸມເຈົ້າເຮັດ? ພໍດີເນາະ ສາມ ມີແຕ່ຄົນເປັນງານແປັບດຽວແຫຼະເນາະ. ມາວານນີ້ບໍ່? ເຮົາມາມື້ວານນີ້ ມາຮອດກັດຝົນຕົກລັດທາງ ຊິໂປນນີ້ໜັກແຮງມື້ຄືນນີ້. ກັບບ່າວຕູນກໍຂຶ້ນມາແລ້ວບໍ່? ບ່າວຕູນກໍຂຶ້ນມາ ໜ້າຈະຂຶ້ນມາກັບລຸງເຮີມ ແຕ່ເພິ່ນພັກຢູ່ພຸ້ນແຫຼະ ແຕ່ ໂທຫາຄືນນີ້ວ່າຍັງຢູ່ເມືອງພີນ. ໂອ້ ຢ້ານແມ່ນແລ້ວ ສະຢ້ານຝົນຕົກ. ມາເດິກເດ້ນີ້ ເມື່ອວານນີ້. ໃຊ້ເອົານ້ຳໃຫ້ເພິ່ນແມ່ ໃຫ້ເພິ່ນກິນແລ້ວລະ ເພາະມັນເຢັນນີ້. ໂອ້ ແລ້ວແລ້ວເນາະ ຫຼັງຄາເນາະ. ໂອ້ຍ ມວຍ ມວຍ ມວຍ. ໂອ້ຍ ເຈາະຕັງລັອກແມ່ ອຽນອ້າຍ. ໂຊກໝານ ໂຊກໝານ. ໂດຍ ໂດຍ ເອົາເນາະ. ໂອ້ຍ ແຊບໆ. ຂອບໃຈເດີ. ໂດຍ ໂດຍ. ພໍ່ຕູ້ກໍໃຫ້ລ່ຳໃຫ້ລວຍຢູ່ເຮືອນນະ ເຮືອນແປນ. ແມ່ນນັ້ນແຫຼະ. ໂອ້ຍ ບ່າວຊຽງເອີຍ ເຮັດເຮືອນພໍ່ຕູ້ນີ້ ຄົນຊຽງຫຼາຍດີ. ຮະ? ຈັກສະຫວ່ານກໍສອງໜ່ວຍພຸ້ນຕາຍ. ໂອ້ ໂອ້ ວ່າ ສະແດງວ່າແຂງເນາະ. ເຈົ້າບໍ່ໄດ້ບອກເຈົ້າສິນເຈົ້າທານບໍ່ ພໍ່ຕູ້ວ່າ ບໍ່ ບໍ່ໄດ້ບອກຫຍັງເລີຍວ່າ. ແລ້ວ ຂໍບອກເພິ່ນເດ້ເນາະ. ຊື້ໃໝ່ ຊື້ໃໝ່ກໍພາດເສົາດຽວ ຕາຍປຶບ ນັ້ນແຫຼະ ສາມໜ່ວຍພໍດີ. ໂອ້ ຕາຍແລ້ວ. ໂອ້ ອັນຈັກໂຕນີ້ບໍ່? ຈັກສະຫວ່ານນັ້ນນະ. ຈັກສະຫວ່ານ ໃຊ້ລົດໃຊ້ຫຍັງສະຫວ່ານ. ໂອ້ ເສຍສາມໂຕເລີຍ. ໂດຍ. ໂອ້ ຕາຍແລ້ວ. ນີ້ໃຊ້ນັອດນີ້ເດ້. ໂອ້ ໂອ້ ຈັກສະຫວ່ານ ຍັງດິບນະ ເສົາຍັງດິບ. ເວົ້າເລື່ອງດິບ ເຮືອນນ້ອງນ້ຳກໍດິບ ອີ່ສັງກໍດິບໝົດ ແຕ່ມັນບໍ່ເປັນແບບນີ້. ບໍ່ເຫັນເປັນຫຍັງເນາະ. ບໍ່ເປັນຫຍັງ ແຕ່ວ່າເລື່ອງດິບກໍດິບໝົດ. ປະຕູບໍ່ໄດ້ຄອບບໍ່? ເຈົ້າບໍ່ໄດ້ຄອບ ເຈົ້າສິນເຈົ້າທານປະຕູ ເຈົ້າບໍ່ໄດ້ຄອບບອກເພິ່ນບໍ່? ບອກແລ້ວບໍ່? ໂດຍ ໂອ້ຍ ຄອບແລ້ວ. ບອກໄດ້ເນາະ. ໂດຍ ຄອບແລ້ວ. ກໍບອກແລ້ວເຈົ້າທີ່ເຈົ້າທາງ. ເຈົ້າມາຄູ່ລະໜ່ວຍເລີຍ ຄູ່ລະໜ່ວຍເລີຍ ພາດຄູ່ໜຶ່ງ ຕາຍມັບ ຊື້ອີກ ສາມໂຕເນາະ. ໂອ້ຍ ໂອ້ ເລື່ອງໜຶ່ງລ້ານປາຍ ລ້ານປາຍ ຈັກຄູ່ລ້ານປາຍເລີຍ. ເອົາ ເຈົ້າໄປມາຊື້ແຕ່ເຄື່ອງຈັກນະ ບໍ່ໄຫວເລີຍເນາະ. ໂອ້ຍ ອາເດຍ ເປັນໄດ້ບາດນີ້. ເຮືອນຍັງບໍ່ທັນແລ້ວ ເຄື່ອງຊື້ມາສາມໂຕພັງເບິດແລ້ວ. ໂດຍ. ໂອ້ຍ ເຈົ້າຊື້ຈັກເຄື່ອງມັນບໍ່ດີ. ແມ່ນນັ້ນແຫຼະ. ຈັກຈີນກັບຈັກຈີນນະ ສາຍພັນມານີ້. ບໍ່ໄດ້ ຂອງໄທມັນບໍ່ມີເນາະ. ກໍບອກເພິ່ນເນາະ ເຈົ້າບອກແລ້ວບໍ່ອາເດຍ? ໂດຍ. ບອກ ເຈົ້າບອກເພິ່ນວ່າແນວໃດນະ ບອກເຈົ້າທີ່ເຈົ້າທາງນະ. ວ່າເອົາຄຸຍໄດ້ດ່າເລີຍເນາະ ເບິ່ງແຍງ ເຈັບໄຂ້ ຕັ້ງເຮືອນ ນັ້ນແຫຼະ ເຮົາມາຕັ້ງເຮືອນຢູ່ນີ້ເດ້ເນາະ. ໂດຍ. ຢ້ານວ່າເພິ່ນຖາມເພິ່ນຫຍັງກໍໃຫ້ເພິ່ນໄດ້ຮັບຮູ້. ໂດຍ. ບອກໄປຫັ້ນແຫຼະເນາະ. ຈັກໜ້ອຍໜຶ່ງຊິແລ່ນນີ້ເນາະ. ໂອ້ ຈັກສະຫວ່ານເນາະ ເສຍສາມເຄື່ອງເລີຍ. ອໍ ອັນສາມເຄື່ອງນີ້ຄືຊື້ມາໃໝ່ໆເລີຍບໍ່? ສອງເຄື່ອງກໍໂຕເຮັດເຮືອນນ້ອງນ້ຳນັ້ນ. ອໍ ນັບແຕ່ເຮັດເຮືອນປູນານີ້ເຄື່ອງໜຶ່ງ ກໍບໍ່ເປັນຫຍັງ ມາພີ້ປຶບ ສອງເຄື່ອງໃໝ່ ໆ. ຄັນຊິຕິວ່າໄມ້ແຂງກໍຄືບໍ່ແມ່ນເນາະ. ບໍ່ແມ່ນນະ ໄມ້ຍັງເບິ່ງ ໄມ້ເນື້ອອ່ອນຢູ່ນີ້. ມັນຈະເປັນຊື່. ໂອ້ ເນາະ ໄດ້ໃຫຍ່ຄັກຢູ່ດອກນີ້ ອາເດຍນີ້ ເຮືອນນີ້ເນາະ ແປ້ນກໍປູງາມຊ້ຳ. ອໍ ຄັກດີໂດອັນນີ້ ງາມໆ. ບັດນີ້ມາຊ່ວງນີ້ບໍ່ພ້າວໄປໄຮ່ຢ່າເດີ. ໂດຍ. ເບິ່ງວຽກງານນຳເພິ່ນນີ້ແຫຼະ. ໂດຍ. ນີ້ຄັບ ຄັນວ່ານັ້ນກໍໄປແຕ່ເຊົ້າ ມາ ໄປແຕ່ເຊົ້າ ມາແຕ່ເຊົ້າເນາະ. ມາບໍ່ໄດ້ໄປເລີຍ ຢູ່ນີ້ຕະຫຼອດ ລະແລ້ວນີ້. ຊ່ວຍເຂົາເຮັດ. ໄປ ບໍ່ໄປດອກ ເບິ່ງງານນີ້. ແມ່ນແຫຼະ ກິນແມ່ນ້ຳ ກິນໂລດເຈົ້ານະ ກິນໂລດ. ກິນເຂົ້າ. ກິນແລ້ວບໍ່ເຂົ້າເຊົ້າ? ກິນແລ້ວ. ບັດນີ້ກໍຈົບວຽກໂຕນີ້ແລ້ວກໍໄປຕໍ່ໃສພໍ່ບັດນີ້? ຍັງວ່າຍັງບໍ່ຮູ້. ຍັງບໍ່ມີງານມາເພີ່ມບໍ່? ອໍ ວຽກງານກໍຄືເວົ້າຫັ້ນແຫຼະ. ຕໍ່ງານມັນສັກໄຮ່. ສັກໄຮ່. ສັກໄຮ່ບໍ່? ງານສັກໄຮ່. ໂອ້ ກະທິງແດງ. ໂອ້ ຄັກບໍ່ ຄັກບໍ່? ຄັກໆເນາະ. ເອົາ ຄັກໆໆ. ອັນວຽກເຮືອນໂຕນັ້ນ ອັນບໍ່ໄດ້ມີໃຜນັ້ນບໍ່ຊະ? ເຮືອນທາງນ້ອງນ້ອຍຢູ່ບ້ານສິງພີນນີ້ ທາງບ່າວບຸນເພິ່ນບໍ່ໄດ້ຖາມເຈົ້າບໍ່? ແຕ່ວ່ານັ້ນນະມັນເປັນເຮືອນປູນເນາະ. ເຮືອນປູນ. ເອີ ເຮືອນປູນ. ເຮົາປີນີ້ໂມໄປຢູ່ພຸ້ນ ໄປ ເຮົາຖາມໄປບ້ານທີ່ເຮັດເຮືອນ ເຮັດເຮືອນໃຜບໍ່? ເຮັດເຮືອນກໍ່. ເຮືອນກໍ່. ໄປຍັງຕັ້ງໃໝ່. ຈັກເພິ່ນຊິຕັ້ງເມື່ອໃດແລ້ວ ເຮົາກໍຍັງບໍ່ທັນໄດ້ເຂົ້າໄປເບິ່ງຢູ່. ຍັງໄປປູ ເພິ່ນເວົ້ານີ້ ເຮົາໄປເວົ້ານຳກັນກັບເພິ່ນນະ. ໃຊ່ ເອົາຫຍັງ? ໄປເອັດຕັງຫຼໍ່ ເກັບຕັງຫຼໍ່ ຕັງຫຼໍ່ ເອັດອັງກະເຊົາໆນະ ນີ້ໆ ເອັດອັງກະເຊົາໆ. ແຕ່ເຂົ້າແລ້ວກໍເດີນຕົງຕິດຕົວນີ້ແລ້ວບັດນີ້ເນາະ ຕົງຫ່າງຕົວນີ້ບໍ່? ໄດ້ ເຮັດອັງກະເຊົາ ເພີ່ມເຊົາ. ໃຫ້ບ່າວບຸນໄປຊື້ ສິງ. ເຮັດ ເພາະວ່າຂຶ້ນຫຼັງຄາໄດ້ແລ້ວເທິງນີ້ເນາະ. ເອີ ຂຶ້ນຫຼັງຄາໄດ້ແລ້ວ ໃຫ້ໄດ້ໃຊ້ສີບັດນີ້ ແຕ່ຍັງມຸງຍັງຖ້າບ່າວລາວຂຶ້ນມາບໍ່ໄດ້ ຈະໄດ້ນັ້ນ ເປັນລົມ. ເປັນລົມໄມ້ຜາເຊື້ອລາເນາະ. ແມ່ນນັ້ນແຫຼະ ລໍທາງບ່າວລາວຂຶ້ນມາກ່ອນເນາະ. ເຮົາມຸງຫຼັງຄາໄປກ່ອນບໍ່ ຫຼືວ່າຈັ່ງໃດ? ໂອ້ຍ ແດດໆເນາະ. ໃຊ້ເອົາຕົວໃດ? ກົບ ເອີ ກົບ ກົບ ອໍ ກົບ ສີແດງ ສີແດງ. ເອົາຂຶ້ນມາໂລດ ສຽບປັກໃສ່ໂລດເຈົ້ານະ ແອດໆໂລດ. ບັນໄດກໍຊິຫັນລົງໄປພຸ້ນ ຖ້າກໍຊິແຊກລົງໄປພີ້. ເອົາ ຄ່ອຍເດີ ຄ່ອຍເດີ. ຕັດ 18 ໜ້ອຍໆ ຕັດ ເຍອະ ຈິກໍຊຸບເຍອະລະ. ນີ້ ໄມ້ກໍໃຫຍ່ໜາຄັກໂດເນາະ. ນີ້ໂດ ແຂງ 10 ພຸ້ນເດ້ເນາະ. ແຂງ 10 ໂອ້ໂຫ ໄມ້ 50 ບໍ່ ແຂງ 5 ກໍຄືວ່າໃຫຍ່ແທ້. ທຸ່ມຢູ່. ອ່ະ ຈ້ະເນາະ ໄປ ອາເລຍ ໄປລົງລຸ່ມກ່ອນກໍໄດ້ ເຮົາໄປ ດຽວຈັ່ງມາ ໄປລົງໄປລຸ່ມກ່ອນກໍໄດ້. ນີ້ເພິ່ນເຮັດ ເບິ່ງເດີນີ້ເນາະ ຈັກໜ້ອຍຂ້ອງນີ້ກິ້ງລົງພຸ້ນເລີຍເດ້ນີ້. ກິ້ງກລຸງກລຸງກິ້ງເລີຍແຫຼະ. ອຶບ ສູງເນາະ. ໂອ້ຍ ສູງ. ເບິ່ງໃຕ້ຕາລ່າງກ່ອນ. ສູງຄັກດີເລາະນີ້ເນາະ. ໂດຍ. ໃຊ່ ຮະ ສູງເນາະ ສູງຄັກຢູ່ນີ້. ຮອດຈັບນີ້ເພິ່ນກໍໃຊ້ເຮັດແບບນີ້ເດີພີ່ນ້ອງ ຄັກຢູ່ແບບນີ້ ແໜ້ນໜາແບບນີ້ນີ້ ບໍ່ມີຂະໂຍກຂະເຍກ. ຄັກຢູ່ ຄັກຢູ່ເນາະ ໃສ່ນອກໂຕໜຶ່ງ. ນີ້ເຮົາເຮັດຖຽງນີ້ ມີຄົນມາກໍຢູ່ ບ່ອນນີ້ເລີຍ. ກົບນີ້ມີຢູ່ຈັກໂຕນີ້ ເບິ່ງ ໜຶ່ງ ສອງ ສາມ ສີ່ ຫ້າເນາະ. ໂດຍ. ໜຶ່ງ ສອງ ສາມ ສີ່ ຫ້າ ໂອ້ ຄັກໆໆເນາະ ບໍ່ກົບຫຼາຍແຫຼະ ເຮືອນຈັ່ງງາມ. ຄັກແລ້ວ ຄັກແລ້ວເນາະ. ໃສອາແຕວໄປທາງໃດລູກຊາຍ? ໄປຫາລູກໄມ້ກັບເມຍພໍ່ໄຊ. ອໍ ໄປຫາໜໍ່ໄມ້. ໂດຍ. ອໍ ໂອເຄ ໄປ ຍ່າງໄປຫາທາງເມຍເຈົ້າກໍໄດ້ ໄປ ໄປດິນນຳລາວກ່ອນ. ໂອ້ໂຫເນາະ ງາມແລ້ວເຮືອນເນາະ. ຄັກແລ້ວ ຄັກແລ້ວ ປຸກໄດ້ອີກຫຼັງໜຶ່ງເດີ. ໂດຍ. ນີ້ປຸກໄດ້ອີກຫຼັງໜຶ່ງຢູ່ນີ້. ໂດຍ. ສ່ຳກັນນີ້ ປຸກໄດ້ອີກຫຼັງໜຶ່ງ ເອົາເປັນແຝດເລີຍ. ເອົາ ປຸກເອົານີ້ໄດ້ບໍ່? ໄດ້ນີ້ ໄດ້ອີກຫຼັງໜຶ່ງພໍດີເລີຍນີ້ ສອງຫຼັງພໍດີເລີຍ ປຸກໃຫ້ລູກເນາະ. ໂດຍ. ເປັນເຮືອນແຝດເລີຍເດ້ນີ້. ໄປ ໂອ້ ເນາະ ມັນກໍສັດງາມ. ຈັ່ງໃດເດ້ເນາະ. ໂດຍ. ເອື້ອຍ ລືມແລ້ວບໍ່? ຈຳຊື່ເຮົາໄດ້ບໍ່? ເອົາ ມາຊວນ ສະບາຍດີ ເອົາ ມານັ່ງພີ້ກໍໄດ້ ອາເດຍ. ໂອ້ ຊູໄປເຮັດກິນຫຍັງນີ້? ຮະ? ເຮັດກິນຫຍັງກໍ? ກິນປາ. ໂອ້ ປາມາແຕ່ໃສ? ໄປນ້ຳເຊ ໄປແຕ່ເຊົ້າ. ເຈົ້າບໍ່? ໄປໄລ່ມອງ. ອໍ ອາເດຍໄປແຕ່ເຊົ້າ. ໂດຍ. ໂອ້ ເຮົາເມືອປັນກັນ ໝໍເຮັດເຮືອນນະ. ໄດ້ຫຼາຍຢູ່ບໍ່? ໂຕໜຶ່ງ. ໂຕໜຶ່ງ. ໂລເຮົາຕົ້ມໂຕໜຶ່ງ. ປາຫຍັງນະ? ປາຊ່ຳນີ້. ໂອ້ ເປັນນ້ຳເຊ. ໂດຍ. ອໍ ໄກເຕີບເດ້ນ້ຳເຊກັນເນາະ. ໄກ ໂອ້ຍ ພໍແຮງແລ້ວ ຍ່າງໄປ ຍ່າງເພື່ອຊິຮອດເນາະພຸ້ນ. ໂດຍ ກໍອາຊວນເຮົາໄປແລ້ວ. ໄກຊ່ຳເນາະ. ໂດຍ. ກໍວ່າກັນວ່າບໍ່ໄດ້ຫາກິນ ບໍ່ມີອາຫານກິນ ເອົາເຮົາໄປຕີມອງກ່ອນ ໄດ້ມີດອກອາຫານກິນ. ມີຫຍັງກໍກິນໄປຫັ້ນແຫຼະເນາະ. ໂດຍ. ຈ້ຳພິກຈ້ຳເກືອ ຕົ້ມຜັກຕົ້ມຫຍ້າໄປຫັ້ນແຫຼະ ແກງໜໍ່ໄມ້ເນາະ. ໂດຍ. ຕົ້ມໜໍ່ໄມ້. ນີ້ລູກເຮົາກໍໄປຫາກັບເມຍພໍ່ໄຊ ໄປຫາລູກໄມ້. ເຮົາໄປແຕ່ເຊົ້າໄປຕີມອງ ເຮົາສົ່ງເຮືອນພໍ່ໄຊ. ໂດຍ. ເອົາເນາະ ຫາໜໍ່ໄມ້ມາແກງເນາະ ກິນຕອນທ່ຽງມັນຈັ່ງແຊບ. ໂດຍ. ຄັກແລ້ວ ຄັກແລ້ວ ວັນນີ້ໄດ້ເຮືອນງາມແລ້ວວັນນີ້ເນາະ. ໂດຍ. ຫຼັງຄານີ້ເອົາສີຫຍັງນີ້? ໂດຍ. ຮະ? ສັງກະສີນີ້ຊິເອົາສີຫຍັງ? ນີ້ ອັນນີ້ ໃສ່ເຮືອນໃໝ່ນີ້ ເຮັດເຮືອນໃໝ່ຕັ້ງຢູ່ພຸ້ນເຮົາ. ແມ່ນ ຢາກໄດ້ ຊິເອົາສີຫຍັງວ່າຫຼັງຄາ ນີ້ ເອົາສີແດງກໍໄດ້. ຮະ? ເອົາສີແດງກໍໄດ້. ສີແດງ. ໂດຍ. ສີແດງຄືເສື້ອນີ້ບໍ່? ຄືເມຍເຈົ້ານີ້ບໍ່? ໂດຍ ນີ້. ເອົາເຮັດກັບຂາວ ສີຟ້າບໍ່ເອົາບໍ່? ສີຂາວກໍເອົາ ມັນຖືກກະໂຕເຮືອນນີ້ແຫຼະ ຢາກໄດ້ກໍງາມໆນີ້ແຫຼະ. ສີໃດກໍເອົາ ມັນງາມເນາະ. ໂດຍ ມັນງາມ. ເນາະ ຖືວ່າໄວແທ້ນີ້ເນາະ. ໃຫ້ກະຊິ ອາໄຊກະຊິນີ້ ໂອ້ຍ ບໍ່ໄດ້ງາມ ໂອ້ຍ. ໂອ້ ມັນກໍບໍ່ເຂົ້າກັນແລ້ວບໍ່ເນາະ. ໂດຍ. ອ້າວ ບັດນີ້ເນາະ ອີກບໍ່ດົນບໍ່ນານດອກ ເຕັມທີ່ກໍອາທິດປາຍ. ໂດຍ. ນັ້ນກໍເພາະວ່າເພິ່ນເດີນຂ່າວແລ້ວກໍມີແຕ່ລໍສັງກະສີ. ໂດຍ. ສັງກະສີນຳກັນ. ໝູເຮັດນີ້ຍັງແຕ່ສັງກະສີມັນໂປ. ໝົດມັນໂປແລ້ວ ມັນຢາກເຮັດໄວເລີຍ ເຮົາວ່າ ໝູເວົ້າກັບເຮົາ ໂອ້ຍ ເຮັດຄ່ອຍໆ ເຮັດໄວໆເດ້. ກໍໄປຕາມເລື່ອງເຈົ້າ ເຈົ້າເຮັດເຮືອນ ເຮົາບໍ່ໄດ້ເຮັດເຮືອນ. ເຮົາຢາກຊັກໄຫ້ ກໍໄປຕາມເຈົ້າແຫຼະ ກໍໄປ ເຈົ້າເຮັດ. ເຮົາແຕ່ເຮົາສຸກ ບໍ່ໄດ້ຕິໝູເດ້ເຮົານະ. ຕາມເລື່ອງໃຜ. ຕາມແລ້ວ ເຮັດວຽກກໍເຮັດ ເຮັດໄປເນາະ. ໂດຍ. ໂອເຄ ໂອເຄ ເອົາ ດີແລ້ວເນາະ ເບິ່ງແຍງນຳກັນ. ໂດຍ. ໄອ້ດອກເພິ່ນເຮັດກໍມີແຕ່ຄົນຊ່າງ ມີແຕ່ຄົນເປັນຢູ່ເນາະ. ໂດຍ. ມີຄົນເປັນງານ ທັງພໍ່ນ້ອງຫຼານ້ອຍກໍລາວກໍວຽກງານທັງປູນ ທັງເຮືອນໄມ້ຫຍັງ ລາວເປັນໝົດເລີຍພີ່ນ້ອງ. ແລ້ວກໍທັງຊ່າງແດ່ນີ້ກໍທີມງານນີ້ກໍມີແຕ່ຄົນເປັນທັງນັ້ນເລີຍ. ມັນກໍງ່າຍຢູ່ດອກເນາະ. ໂດຍ. ເຮົາແຕ່ຈົງໄມ້ໝູເຮັດ ດຽວຖາມເນາະ ດຽວວ່າເຮົາໄປທາງຂຶ້ນໃນທາງໃດ ແຕ່ເຮົາຢາກໄດ້ທາງຢູ່ພຸ້ນ ນາລະນາຢາກໄດ້ຢູ່ພຸ້ນ. ອັນນີ້ ໂອ້ຍ ບໍ່ໄດ້ຖືກແລ້ວ ມາແຕ່ພຸ້ນ ບໍ່ທາງຂຶ້ນນີ້ເລີຍ ກໍໄປ. ອ້າວ ເຂົາເຈົ້າຢາກປ່ຽນ ປ່ຽນ ເຮົາບໍ່ໄດ້ຕິແຕ່ນີ້ນະ. ນີ້ເຮົາທາງຢູ່ພຸ້ນນີ້ ລ່ວງໄປຢູ່ພຸ້ນເລີຍ ເຮົາກໍເບິ່ງລົດກໍດີໃຈ ແລ້ວເບິ່ງຢູ່ພຸ້ນນີ້ ອ້າວ ແມ່ນ ກໍເປີດກະໂຕແຕ່ນີ້ແລ້ວ ໂອ້ ເຫັນລົດມາ ເນາະ. ບໍ່ຮ້າຍເຮົາວານນີ້ ພຸ້ນໄປບ້ານສະກິງ ໄປເຮືອນໃຜ ຈັກເອົາໄປ ຍັງກ່ຽວຕາກະໂລ ອະໄພຢູ່ພຸ້ນ ໄປໄດ້ໃຊ້ໄມ້ ບ້ານສະກິງ ເຮົາບໍ່ຮູ້ຈັກເຮືອນມັນເຮັດ ມັນໄປຢູ່ພຸ້ນ ວັນທາງດອກນະ ວັນເຮົາເວົ້າກັບເຈົ້າເດ້ ໂອ້ຍ ໄປບໍ່ໄດ້ຖືກແລ້ວບັດນີ້ ປ່ຽນໃໝ່ອີກ ກໍໄປຕາມເລື່ອງເຈົ້າ ເຮົາໄດ້ເຮືອນຢູ່ແລ້ວ ເຮົາບໍ່ໄດ້ເຕະໝູ ເນາະ. ໂດຍ ແລະເບິ່ງນຳກັນບາດນີ້ເນາະ. ໂດຍ. ໃກ້ແລ້ວ ໃກ້ຊິໄດ້ຂຶ້ນຫຼັງຄົງຫຼັງຄາອີກບໍ່ດົນບໍ່ນານເນາະ ດຽວກໍໄດ້ຂຶ້ນໄປຢູ່ແລ້ວບາດນີ້ເນາະ. ໂດຍ. ເອົາ ກໍໄປ ແດດຮ້ອນ ເຈົ້າເວົ້າກ່ອນ ກໍໄປ. ໂດຍ. ເອົາ ດຽວມີແຕ່ວ່າໃຫ້ເລີກເອື້ອຍເດີ ເຮົາຊິໄປເຮັດວຽກຕໍ່ອີກກ່ອນເດີ. ໂດຍ. ນັ້ນກໍຊ່ວງແລງໆຊິເຂົ້າມາຫາໃໝ່ເນາະ. ໂດຍ. ໂອ້ ມາຕອນແລງຈະວ່າໄດ້ເຫັນຫຼັງຄາສີແດງຈັ່ງໄວຈັກໜ້ອຍເນາະ ແດງຈຶ່ງຄຶ່ງບໍ່ຈັກ. ຕາມ ໂດຍ ໂດຍ ໂດຍ. ເອົາ ດຽວເຮົາມາໃໝ່ເດີ ມາຢ້ຽມຢາມໃໝ່ເດີ. ໂດຍ ໂດຍ ເອົາ ສະບາຍດີເນາະ. ໄປຕະຫຼອດປອດໄພ. ໂດຍ ເນາະ ນີ້ແຫຼະພີ່ນ້ອງເອີຍ ທີ່ຊົນທີ່ເຊົາ. ເອົາ ໄປຕາມນັ້ນລະພີ່ນ້ອງເອີຍເນາະ ໂຄ້ງມາທາງນີ້ກ່ອນບາດນີ້ ແວະຢ້ຽມຢາມຕັ້ງແຕ່ມື້ຍົກເສົາເນາະ ໄດ້ຕິດຕາມແຕ່ໃນຄລິບທາງທີມງານ ມື້ນີ້ກໍມາເບິ່ງຕົວຈິງນຳກັນ ກໍ ໂອ້ຍ ຮູບຊົງນີ້ກໍຊິຄ້າຍໆຄືນ້ອງປູນາແຫຼະພີ່ນ້ອງເອີຍເນາະ ແໜ້ນໜາຖາວອນ ໃຫຍ່ເນາະ. ໂອເຄເນາະພີ່ນ້ອງເນາະ ຄລິບນີ້ກໍຊິໄດ້ລ່ຳລາພໍ່ແມ່ພີ່ນ້ອງໄປອີກຄືເກົ່າຄືເດີມເດີເນາະ ເດີນທາງໄປຕໍ່ອີກກ່ອນເນາະ ດຽວພົບພໍ້ກັນໃນຄລິບໜ້າເນາະ ຄລິບນີ້ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ.